ປະກາດສ້າງຕັ້ງກອງຮ້ອຍປ້ອງກັນຕົວລັດວິສາຫະກິດໄຟຟ້າລາວ ສາຂາແຂວງຜົ້ງສາລີ ໃນຕອນເຊົ້າຂອງວັນທີ 23 ຕຸລາ 2024 ນີ້ ຢູ່ທີ່ຫ້ອງປະຊຸມລັດວິສາຫະກິດໄຟຟ້າລາວ ສາຂາແຂວງຜົ້ງສາລີ ໄດ້ຈັດພິທີປະກາດສ້າງຕັ້ງກອງຮ້ອຍປ້ອງກັນຕົວລັດວິສາຫະກິດໄຟຟ້າລາວ ສາຂາແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ວິສອນ ເລົ່າເມົາ ຮອງເຈົ້າແຂວງແຂວງຜົ້ງສາລີ, ຄະນະຮັບຜິດຊອບຊີ້ນຳຂັ້ນແຂວງ, ສະຫາຍພັນເອກ ບຸນລ້ອມ ອຸດົມສຸກ ຫົວໜ້າກົມການທະຫານທ້ອງຖິ່ນ, ມີສະຫາຍພັນເອກ ຄຳພອນ ແສນສີວົງສາ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງ ພ້ອມດ້ວຍທີມງານຂັ້ນກະຊວງ ແລະ ທີມງານແຂວງຜົ້ງສາລີ, ມີພະແນກການທີ່ກ່ຽວຂ້ອງ ຕະຫຼອດຮອດພະນັກງານລັດຖະກອນເຂົ້າຮ່ວມ. ໃນພິທີ, ສະຫາຍພັນເອກ ຄຳພອນ ແສນສີວົງສາ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ສະບັບເລກທີ 95/ປກສ ປກສ ຂ ຜົ້ງສາລີ ລົງວັນທີ 7 ພຶດສະພາ 2024 ວ່າດ້ວຍການແຕ່ງຕັ້ງກອງຮ້ອຍກຳລັງປ້ອງກັນຕົວ ບໍລິສັດລັດວິສາຫະກິດໄຟຟ້າລາວ ສາຂາແຂວງຜົ້ງສາລີ. ຈາກນີ້, ສະຫາຍພັນໂທ ນຸດ ດວງສີວັນ ຄະນະພັກກອງບັນຊາການທະຫານແຂວງ, ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງຜົ້ງສາລີ ໄດ້ຂຶ້ນຜ່ານໂຄງປະກອບການຈັດຕັ້ງຂອງກອງຮ້ອຍກຳລັງປ້ອງກັນຕົວລັດວິສາຫະກິດໄຟຟ້າລາວ ສາຂາແຂວງຜົ້ງສາລີ. ຄະນະກອງຮ້ອຍໃນນີ້ແຕ່ງຕັ້ງ ສະຫາຍ ອຸ່ນເນື້ອ ສີວັນເພັງ ເປັນຫົວໜ້າຜູ້ຊີ້ນຳລວມ, ສະຫາຍ ຄຳຮັກ ລຸນທະວົງ, ສະຫາຍ ຄຳເພັດ ສີພະສຸກ, ສະຫາຍ ພູວອນ ນາມວົງ ເປັນຮອງ. ຄະນະໝວດທີ 1 ປະຈຳສະຖານີສາຂາເມືອງບຸນເໜືອ ແຕ່ງຕັ້ງສະຫາຍ ສີປະເສີດ ສຽງເຮົາ ເປັນຫົວໜ້າ, ສະຫາຍ ນາງ ມະນີວັນ ແກ້ວຍະຊານ ເປັນຮອງ. ຄະນະໝວດທີ 2 ປະຈຳສະຖານີບ້ານສິງໄຊ ສາຂາເມືອງບຸນໃຕ້ ໃນນີ້ແຕ່ງຕັ້ງສະຫາຍ ບຸນທ່ຽງ ນໍກັນທະໄລ ເປັນຫົວໜ້າ, ສະຫາຍ ບຸນຈັນ ສີຫະລາດ ເປັນຮອງ ແລະ ຄະນະໝວດທີ 3 ປະຈຳສະຖານີບ້ານຫ້ວຍຍາງ ເມືອງຂວາ ໃນນີ້ແຕ່ງຕັ້ງສະຫາຍ ຄຳຈັນ ສານລາສີ ເປັນຫົວໜ້າ, ສະຫາຍ ອາມິດ ສຸກປັນຍາ ເປັນຮອງ. ໃນພິທີທີ່ມີຄວາມໝາຍຄວາມສຳຄັນ, ສະຫາຍ ວິສອນ ເລົ່າເມົາ ໄດ້ສະແດງຄວາມຍ້ອງຍໍຊົມເຊີຍທີ່ໄດ້ປະກາດສ້າງຕັ້ງກອງຮ້ອຍປ້ອງກັນຕົວລັດວິສາຫະກິດໄຟຟ້າລາວ ສາຂາແຂວງຜົ້ງສາລີ ໃນຄັ້ງນີ້ ແມ່ນຂີດໝາຍໜຶ່ງທີ່ຍົກສູງທາງດ້ານຄວາມຮັບຜິດຊອບຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອແກ້ໄຂສະຖານະການທີ່ຈະເກີດຂຶ້ນໃນສະເພາະໜ້າ ແລະ ຍາວນານ. ຕ້ອງຍົກສູງຄວາມຮັບຜິດຊອບ, ຮຽນຮູ້ທາງດ້ານສິລະປະຍຸດ, ຍຸດທະວິທີ, ທ່າຈັງຫວະພື້ນຖານໃນການນຳໃຊ້ອາວຸດຍຸດໂທທີ່ຂັ້ນເທິງໄດ້ປະກອບໃຫ້ດີກວ່າເກົ່າ, ເຊິ່ງແມ່ນຊ່ວງໄລຍະທີ່ສະພາບການຂອງໂລກ ແລະ ພາກພື້ນມີການຜັນແປໄປຢ່າງສັບສົນ, ເພື່ອສ້າງເງື່ອນໄຂສົ່ງກຳລັງແບບຖືກກົດໝາຍເຂົ້າມາເຄື່ອນໄຫວກຳສະພາບການ, ຕ້ອງຍົກສູງສະຕິການກຽມພ້ອມ, ເອົາໃຈໃສ່ປັບປຸງກໍ່ສ້າງກຳລັງກອງຫຼອນ, ກຳລັງປ້ອງກັນຕົວ, ເຊື່ອມຊຶມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມເຂັ້ມແຂງທາງດ້ານການຈັດຕັ້ງ. ສະນັ້ນ, ທຸກຄົນຕ້ອງມີສ່ວນຮ່ວມໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພັກລັດໄດ້ມີແຜນການເປີດຊຸດອົບຮົມຫັດແອບການທະຫານການເມືອງປະຈຳໄຕມາດປະຈຳປີ ໃຫ້ກຳລັງກອງຫຼອນ, ກຳລັງປ້ອງກັນຕົວຂອງທຸກໆປີ, ເຮັດໃຫ້ວຽກງານດັ່ງກ່າວມີຄວາມໜັກແໜ້ນເຂັ້ມແຂງສູງຂຶ້ນກວ່າເກົ່າ.